ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີມີສິ່ງສຳຄັນຊິມາເຕືອນກະແມ່ນ ແບ່ງປັນກະແມ່ນ ແນະນຳກະແມ່ນເດີ. ເພາະວ່າມື້ນີ້ຂ້າພະເຈົ້າໄດ້ພາພັນລະຍາ ແລ້ວໝູ່ເພິ່ນສອງຄົນເນາະ ໄປໂຮງໝໍ ໄປກວດ ເຂົາເອີ້ນວ່າແມມໂມແກຣມ ແມມໂມແກຣມແມ່ນໄປກວດນົມ. ເພາະວ່າຫຍັງ? ເພາະເຂົາເອີ້ນແມມໂມແກຣມ ຍ້ອນວ່າຜູ້ຍິງຫັ້ນນະ ເປັນມະເຮັງໃນນົມ ພໍ່ແມ່ພີ່ນ້ອງ. ແຕ່ລະປີຢູ່ອາເມລິກາສະເພາະມີ 300,000 ປະມານ 300,000 ກວ່າ ທີ່ວ່າເປັນມະເຮັງ. ໂອເຄ ເພາະຈັ່ງຊັ້ນ ເຂົາແນະນຳວ່າ ຜູ້ຍິງອາຍຸ 40 ເລີ່ມ 40 ພໍ່ແມ່ພີ່ນ້ອງ ຂຶ້ນໄປ ຕ້ອງໄປກວດແມມໂມແກຣມ ເອັກເຣ. ອັນນີ້ ດຽວນີ້ເອັກເຣໂຕນີ້ມັນດີຂຶ້ນ ແປວ່າເກັ່ງຂຶ້ນ ທີ່ວ່າກວດນົມໄດ້ທັນທີ ຮູ້ຈັກທັນທີວ່າເປັນມະເຮັງ ຫຼືວ່າບໍ່ເປັນມະເຮັງ ຫຼືວ່າແນວໃດ. ຟັງຄັກໆ ພໍ່ແມ່ພີ່ນ້ອງ ຢ່າສູ່ປະໝາດ ຢ່າສູ່ມັກງ່າຍ ຕ້ອງໄປກວດອາຍຸ 40 ຂຶ້ນໄປ. ແຕ່ກີ້ແມ່ນ 45 ແຕ່ວ່າເຂົາຄົ້ນຄວ້າສັງເກດວ່າເລີ່ມ 40 ຄົນເປັນມະເຮັງ ເຂົາເອີ້ນວ່າ breast cancer detection ພໍ່ແມ່ພີ່ນ້ອງ. ໂອເຄ ຖ້າແມ່ນໄປກວດໄວ ຮູ້ຈັກໄວ ແປວ່າປົວໄດ້ໄວ ແປວ່າ cancer survivor. ໂອເຄ ຖ້າຜູ້ໃດໄປກວດໄດ້ stage 1 ເຂົາເອີ້ນວ່າ stage 1 ແປວ່າໂອກາດທີ່ວ່າ survive ແປວ່າທີ່ວ່າບໍ່ເປັນມະເຮັງໄດ້ 98 ຫາ 100% ພໍ່ແມ່ພີ່ນ້ອງ. ຖ້າຜູ້ໃດໄດ້ stage 2 ແປວ່າຂັ້ນທີສອງເນາະ ພໍ່ແມ່ພີ່ນ້ອງ ແປວ່າ chance to survive ທີ່ວ່າແກ້ໄຂໄດ້ ແປວ່າ 90 ຫາ 99%. ຖ້າເປັນ stage 3 ຂັ້ນສາມ ໂອເຄ ມີແຕ່ສາມຂັ້ນ ແປວ່າໂອກາດທີ່ວ່າແກ້ໄຂມະເຮັງ ແປວ່າ 66 ຫາ 98%. ເພາະວ່າດຽວນີ້ທັນສະໄໝ ພໍ່ແມ່ພີ່ນ້ອງ ຕ້ອງໄປກວດ ແລ້ວສ່ວນຫຼາຍປະກັນໄພສຸຂະພາບຂອງບໍລິສັດ ສ່ວນຫຼາຍເຂົາເຈົ້າ cover ແປວ່າເຂົາເຈົ້າ ເຮົາໄປກວດ ແປວ່າເຮົາບໍ່ຕ້ອງຈົກຖົງ ບໍ່ຕ້ອງເສຍເງິນຈັກດອນ. ໂອເຄ ພໍ່ແມ່ພີ່ນ້ອງ ແລ້ວບາງຄົນຖາມວ່າ ເອົ້າ ຜູ້ຊາຍເດ ຊິເປັນມະເຮັງນົມໄດ້ບໍ່? ໄດ້ 1%. ໂອເຄ ຂ້າພະເຈົ້າໄດ້ຄົ້ນຄວ້າ 1%. ເປັນຫຍັງວ່າຜູ້ຊາຍ 1% ຜູ້ຍິງ 99%? ເພາະວ່ານົມຜູ້ຊາຍມັນ ໂຕເຂົາເອີ້ນວ່າ ເອສໂຕຣເຈນ ເອສໂຕຣເຈນທີ່ວ່າເຮັດໃຫ້ເປັນມະເຮັງ ມັນຕ່ຳຫຼາຍ. ແລ້ວຜູ້ຊາຍຊິເປັນມະເຮັງສ່ວນຫຼາຍແມ່ນຕອນອາຍຸ 60. ໂອເຄ ແລ້ວເຂົາກໍບໍ່ໄດ້ວ່າແນະນຳວ່າ 60 ຜູ້ຊາຍຕ້ອງໄປເຮັດແມມໂມແກຣມເນາະ. ອັນນີ້ນ້ອຍຫຼາຍ ຜູ້ຊາຍທີ່ເປັນຫັ້ນນະ ພໍ່ແມ່ພີ່ນ້ອງ. ແລ້ວຄົນເສຍຊີວິດ ພໍ່ແມ່ພີ່ນ້ອງ ຜູ້ທີ່ວ່າເປັນມະເຮັງນົມ ເຂົາຄົ້ນຄວ້າອອກມາວ່າ ປີໜຶ່ງເນາະ ສົມມຸດວ່າປະຊາຊົນ 100,000 ຄົນ ຜູ້ຍິງຊິເປັນມະເຮັງເສຍຊີວິດແມ່ນ 133 ຄົນຕໍ່ປີ ແລ້ວຜູ້ຊາຍແປວ່າ 1.3 ຄົນຕໍ່ 100,000 ຄົນ. ໂອເຄ ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ຖ້າເປັນໄປໄດ້ ໄປກວດ ຢ່າສູ່ສ່ຽງ ເປັນມາທໍລະມານ ແລ້ວມັນຊິບາງທີຊ້າເກີນໄປກໍເປັນໄປໄດ້ ພໍ່ແມ່ພີ່ນ້ອງ. ດຽວນີ້ທັນສະໄໝງ່າຍ ໄປເຂົ້າໄປບໍ່ຮອດ 5 ນາທີ 10 ນາທີ ແລ້ວກໍແລ້ວ ເພາະວ່າເຄື່ອງເອັກເຣໂຕນີ້ມັນແມ່ນ 3D 3D ແບບກວດອ້ອມ ໂອເຄ ພໍ່ແມ່ພີ່ນ້ອງ. ດຽວນີ້ຄົນທີ່ວ່າ survive ທີ່ວ່າບໍ່ເປັນມະເຮັງ ແຕ່ວ່າແກ້ໄດ້ ແປວ່າ 99% ພໍ່ແມ່ພີ່ນ້ອງ ຖ້າແມ່ນໄປກວດແລ້ວເຂົາຄົ້ນຄວ້າອອກມາ. ເພາະຈັ່ງຊັ້ນ ຂ້າພະເຈົ້າຄິດວ່າ ຜູ້ຍິງຫັ້ນນະ ອາຍຸ 40 ຕ້ອງໄປກວດ. ໂອເຄ ພໍ່ແມ່ພີ່ນ້ອງ ຢ່າສູ່ສ່ຽງ ແປວ່າຊີວິດຄົນເຮົາຢູ່ໄດ້ເທື່ອດຽວເນາະ ພໍ່ແມ່ພີ່ນ້ອງ. ປີກາຍ ໂອເຄ ປີປາຍ ປີກາຍ ຄົນຍ້ອນວ່າບໍ່ໄປກວດ ໄປເຮັດແມມໂມແກຣມ ເພາະຈັ່ງຊັ້ນປີກາຍໝົດທັງມວນເສຍຊີວິດ 42,670 ຄົນໃນອາເມລິກາສະເພາະ. ໂອເຄ ແຕ່ວ່າຄົນທີ່ເປັນມະເຮັງຫັ້ນນະ survive ແປວ່າແກ້ໄດ້ ແປວ່າປະມານ 4 ລ້ານຄົນຕໍ່ປີກາຍ. ໂອເຄ ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ສຳຄັນຫຼາຍຄລິບໂຕນີ້ ຂໍກະລຸນາແບ່ງປັນໃຫ້ຄົນອື່ນຮຽນຮູ້ ເຂົາຄ່ອຍຫາໂອກາດ. ບາງທີເຂົາເຈົ້າບໍ່ຮູ້ ລະເລີຍບໍ່ສົນໃຈໄປກວດ. ແຕ່ວ່າພໍ່ແມ່ພີ່ນ້ອງ ຢ່າສູ່ອັນນັ້ນ ໂອເຄເດີ ຂໍຮ້ອງໄປກວດ ໂອເຄ ພໍ່ແມ່ພີ່ນ້ອງ. ອາຍຸແຮ່ງແກ່ ໂອກາດຊິເປັນມະເຮັງນົມແຮ່ງຫຼາຍ ໂອເຄ. ເພາະຈັ່ງຊັ້ນ ແຕ່ລະປີເຂົາເອີ້ນວ່າເດືອນ 10 ເຂົາເອີ້ນເດືອນ Breast Cancer Month. Susan G. Komen ຄົນແລກທີ່ວ່າເພິ່ນເປັນມະເຮັງແລ້ວ ເພິ່ນຕັ້ງ foundation ໂຕນີ້ຂຶ້ນມາ ລະເລີຍເຂົາເຮັດເປັນເດືອນ 10 ແມ່ນ Breast Cancer Month. ສ່ວນຫຼາຍເຂົາໃສ່ອັນໃດກະຢ່າ pink ຕະຫຼອດ ຕັ້ງແຕ່ຕົ້ນເດືອນ 10 ຮອດທ້າຍເດືອນ 10. ຖ້າເຫັນ pink ແປວ່າເຂົາເຈົ້າຄືວ່າ ຄວາມໝາຍວ່າເຕືອນວ່າຕ້ອງໄປກວດ. ໂອເຄ ພໍ່ແມ່ພີ່ນ້ອງ ອ້າວ ແບ່ງປັນ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.